ຢ້ານມັນ ຕົວໃຫຍ່ກໍຢ່ານະ ຕີປີກແລ້ວຂັນສະໝັ້ນ ເອີ້ນມັນມາມໍ່ໆ ແລ້ວກ້ອງຄອນນີ້ ບໍ່ຕ້ອງຢ້ານ ມີໂຕມາມິດຢູ່ ມັນກໍໄດ້ໃຈອອກ ມັນກໍວຽນໄປວຽນມາ ມັນໄກພຸ້ນ ຈື່ໄວ້ນີ້ ມັນມາແລ້ວຕີປີກໃສ່ມັນແຮງໆໂລດ ໃສ່ມັງບັງເບັງກາມໃສ່ມັນເລີຍ. ນີ້ ມັນບໍ່ໄດ້ແຕ່ຄົນນີ້ ໄດ້ແຕ່ຄົນຍ້ອນໂຕບໍ່ເອີ້ນມັນມາ ໂອ້ ມັນວຽນໄປວຽນມາຫັ້ນ ໂຕກໍຢ້ານບັດນີ້. ໂອ້ ຈື່ໄວ້ເດີ ມື້ນີ້ວັນທີ 3 ເດືອນ 10 2025 ຢ່າໄປເຮັດແບບນີ້ອີກ. ມັນມາໃກ້ໆ ເຮົາເຫັນມັນມາ ມຶງມາໂລດ ມາໂລດ ເບັງກາມໃສ່ມັນນີ້ ມຶງມາໂລດ ມາໂລດ ຊິແມ່. ສອງເທື່ອແລ້ວໂຕນະ ມື້ວານນີ້ກໍບໍ່ເອົາໃຫ້ ກະວ່າມາມື້ນີ້ ມື້ອື່ນນີ້ໄປປັກຄືນຫັ້ນ. ມັນໃຫຍ່ກໍຢ້ານນະ ມັນໃຫຍ່ກໍຢ້ານນະ ເບັງກາມໃສ່ມັນ ແລ້ວຍົກນິ້ວກາງໃສ່ມັນແນວນີ້ ແລ້ວມັນແລ່ນມາກຸນໆ ແລ້ວພໍ່ກໍຢູ່ເທິງພຸ້ນ ງັບເລີຍ. ອັນນີ້ມັນວຽນໄປວຽນມາ ວຽນໄປວຽນມາຢູ່ນີ້ ມັນດົນ ມັນເສຍເວລາ ໂຕກໍຢ້ານນີ້ ໄດ້ແຕ່ຄົນນີ້. ວັນທີ 3 ເດືອນ 10 ເນາະ ພາລູກຊາຍໂຕເກົ່າມື້ວານນີ້ ມື້ວານນີ້ອອກປ່າຄັ້ງແລກພີ່ນ້ອງ ຂັນແປັບດຽວມາ ມື້ນີ້ກໍຂັນບໍ່ຮອດ 15 ນາທີ ມາອີກ ໂຕຄວາມໃຫຍ່ ໂຕຄວາມງາມ ຫາງບານໆ ທຸກຄົນ ເປັນໂຕທີ່ສ່ຽງອາລີມັກທີ່ສຸດໂຕນີ້. ປີກາຍນີ້ຄັນອາລີປົງລ່າງມັນມັບຈິໂລແລ້ວໂຕນີ້ນະ ອາລີເອົາພໍ່ມັນມາ ອາລີບໍ່ປົງລ່າງ ຍ້ອນວ່າມາແລ້ວມັນຂັນມ່ວນທຸກຄົນ ແລ້ວມັນຕີປີກບາກດັງໆອີກ ຕີປີກດັງໆ ຂັນມ່ວນເນາະ ອາລີລະມັກຊີ້ນະ. ແຕ່ວ່າອາລີມາປັກຄືນແລ້ວ ເມື່ອກີ້ສອງອັນເນາະ ຄືນທາງເນາະ ແຕ່ວ່າມັນວຽນໄປວຽນມາແບບນີ້ ແລ້ວອາລີລະປັກຂຶ້ນແນວນີ້ ກະມັນຊິວຽນ ແລ້ວມັນຊິຜ່ານມານີ້ ມັນລະວຽນໄປວຽນມາແນວນີ້ ຄັນຮູ້ວ່າປັກຫຼັກຊີ້ລະ ບ່ອນຫັ້ນກໍລຽບຮ້ອຍແລ້ວ. ໄດ້ແຕ່ຄົນຊ້ຳ ປ້ານ ເຮົາມາເບິ່ງນຳກັນພີ່ນ້ອງ ວ່າໄກ່ຍິງພາດນີ້ນະ ມັນຊິເຂົ້າອີກບໍ່ເນາະ ມັນຊິມາອີກບໍ່ເນາະ. ຫຼາຍຄົນກໍມັກສົງໄສກັນວ່າ ມັນຊິພາດຕະຫຼອດໄປເລີຍ ບາງຄົນກໍວ່າມັນຍັງໄດ້ ແຕ່ສຳລັບອາລີແລ້ວຍັງໄດ້ຄືເກົ່າພີ່ນ້ອງເນາະ. ສຳລັບໂຕນີ້ພາດແລ້ວ ຜູ້ໃດຢາກໄດ້ເນາະ ຜູ້ໃດຢາກໄດ້ອີກ ມານີ້ ຄືຊິບໍ່ມີແລ້ວ. ເມື່ອວານນີ້ຄັ້ງແລກຕໍ່ເຂົ້າ ມື້ນີ້ມື້ທີສອງ ວັນທີ 3 ຕໍ່ເຂົ້າອີກ ຄືຊິບໍ່ມີໃຜຢາກໄດ້ແລ້ວ ມັນພາດລະ. ອາລີໂຄດມັກເລີຍຈັງຫວະໜຶ່ງນະ ມັນໃສ່ຈົນແບບກົກໄມ້ໂຕນັ້ນຈົນເນີງແນວນີ້ເລີຍ ຕີປີກບັກແຮງເດີລູກເດີ ບັດນີ້ເດີ ໂຕໃຫຍ່ກໍຢ່ານະ ສ່ຳໄດໂນເສົາ ສ່ຳຊ້າງແມງມອດກໍຢ່ານະ ມັນມາບັດນີ້ລະຕີປີກໃສ່ມັນ ຍົກນິ້ວກາງໃສ່ມັນໂລດ ໂອເຄບໍ່? ໂອເຄ ສັນຍາ ຕາມນີ້ເດີ. ອ້າວ.